ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທອງໄຊ ເພັດຊາ ເພັດເມືອງລາວ ເປັນ CEO ຂອງບໍລິສັດເພັດເມືອງລາວ 2020 ຂອງທ່ານ. ມື້ນີ້ທ່ານເນາະ ວັນທີ 6 ເດືອນທີ 8 ປີ 2026 ທ່ານເນາະ ຂ້າພະເຈົ້າກຳລັງລົງພື້ນທີ່ເຊັ່ນເກົ່າເຊັ່ນເຄີຍເນາະ ຊ່ວຍທີມສ້າງທີມ ຊ່ວຍທີມຂາຍຂະຫຍາຍອົງກອນ ຊ່ວຍທີມສ້າງລາຍໄດ້ເນາະທ່ານເນາະ. ເຊິ່ງເຮົາກະ ມື້ນີ້ແມ່ນເປົ້າໝາຍເຮົາໄປທີ່ເມືອງເລົ່າງາມ ແຂວງສາລະວັນເນາະທ່ານເນາະ. ເມືອງເລົ່າງາມ ແຂວງສາລະວັນ ມື້ນີ້ເປັນທີມງານເພັດໃຈເກີນຮ້ອຍເນາະ ເພັດໃຈເກີນຮ້ອຍ ຖືວ່າເປັນການຂະຫຍາຍທີມ ຂະຫຍາຍອົງກອນເນາະ ຖືວ່າຊັດເຈນເນາະ. ຄືລະບົບຂອງເພັດເມືອງລາວເຮົານີ້ອອກແບບມາໃນການສົ່ງເສີມ ແລະ ສະໜັບສະໜູນທີມງານເນາະ ທຸກຮູບແບບວ່າຊັ້ນຊະ. ເຂົາຖະໜັດເລື່ອງໃດ ມັກແບບໃດ ເຮົາກະສົ່ງເສີມແບບນັ້ນເນາະ ມັກແບບໃດ ສົ່ງເສີມຈັ່ງຊັ້ນເນາະ ຖະໜັດແບບໃດ ສົ່ງເສີມຈັ່ງຊັ້ນ. ສະນັ້ນ ຖືວ່າເພັດເມືອງລາວເຮົານີ້ ຖືວ່າເອົາປະສົບການທັງໝົດເກືອບ 20 ປີ ມາສ້າງທີມສ້າງອົງກອນ ເຊິ່ງພື້ນຖານແລ້ວເນາະ ຄັນວ່າເພັດເມືອງລາວ ໃຜໆກໍຮູ້ຈັກແລ້ວຊັ້ນ. ຄັນບໍ່ຮູ້ຈັກຢູ່ກໍພິມເຂົ້າໄປໃນເຟສບຸກ ຫຼືວ່າພິມເຂົ້າໄປໃນນັ້ນ ຢູທູບ ຫຼືຊ່ອງທາງອອນລາຍເນາະ ພິມພາສາລາວກໍໄດ້ ເພັດເມືອງລາວ ຫຼືວ່າຊິພິມພາສາໄທ ເພັດເມືອງລາວກໍໄດ້ ຫຼືພິມພາສາອັງກິດ PML 2020 ເນາະ ມັນກໍຊິຂຶ້ນມາ ທ່ານກໍສຶກສາໄປເນາະ. ເພາະວ່າຂ້າພະເຈົ້າລົງຂໍ້ມູນຕ່າງໆນີ້ ເພື່ອເອົາໄວ້ເບິ່ງເນາະ ຕອນເຮົາກະສຽນ ຕອນເຮົາ passive income ໃຫຍ່ໂຕຈັ່ງຊີ້ນະ ວ່າກະບວນການສ້າງທຸກຢ່າງນີ້ ພາຍໃຕ້ PML 2020 ນີ້ ເຮົາສ້າງກັນມາຈັ່ງໃດຕະຫຼອດເກືອບ 20 ປີແລ້ວເນາະ. ບໍ່ວ່າຊິສ່ວນການເຮັດທຸລະກິດ ຊິເອົາສິນຄ້າອັນໃດມາຂາຍຕ່າງໆ ມັນກໍແລ້ວແຕ່ເອກະສານ ແລະ ຄວາມເໝາະສົມ ແລະ ຄວາມຕ້ອງການຂອງຜູ້ຊື້ ເພາະວ່າເຮົາເຮັດທຸລະກິດແບບການຄ້າຂາຍຈິງໆ ທ່ານເນາະ ຄ້າຂາຍຈິງໆ ແລ້ວກໍສ້າງຈິງໆ ນະ ສ້າງມາຫຍັງ ສ້າງຄົນມາຂາຍນີ້ແຫຼະ. ສ້າງຄົນມາຂາຍ. ສະນັ້ນການຂາຍມັນກໍມີສອງແບບທີ່ເຂົາຂາຍ ໜຶ່ງ ຂາຍສິນຄ້າໂດຍຕົງ ກັບຂາຍສິນຄ້າໂດຍອ້ອມ. ມີຂາຍສິນຄ້າໂດຍທາງຕົງ ແລະ ຂາຍສິນຄ້າໂດຍທາງອ້ອມນະເນາະ. ເພາະວ່າຄົນເຮົາແຕ່ລະຄົນມັນກໍບໍ່ໄດ້ຄືກັນ ແຕ່ວ່າຂໍແຕ່ເປັນຄົນຫາຍໃຈໄດ້ ມີຊີວິດຈິດໃຈໄດ້ ຍ່ອມຈ່າຍເງິນເປັນ. ຈ່າຍເງິນເພື່ອຫຍັງ? ກໍເພື່ອການຕອບສະໜອງເຂົາເອງຫັ້ນແຫຼະເນາະ ຕອບສະໜອງຫູ ຕາ ຈະມູກ ລີ້ນ ກາຍ ໃຈຕ່າງໆນີ້ແຫຼະເນາະ ອິນຊີຫົກນີ້ແຫຼະ ເຂົາກໍຕອບສະໜອງຂອງເຂົາ. ສະນັ້ນ ທຸກຄົນມີເງິນຕ້ອງຈ່າຍ ແຕ່ວ່າເຂົາຊິຈ່າຍອັນໃດທີ່ເພື່ອຕອບສະໜອງຢ່າງດຽວ ຫຼືເພື່ອການສ້າງມູນລະຄ່າ ສ້າງເງິນໄປອີກ. ອັນນີ້ຄືວ່າບາງຄົນກໍອາໄສເງິນໄປຕໍ່ເງິນ ໂດຍທີ່ຜ່ານຄຳວ່າທຸລະກິດ. ສະນັ້ນ ເມື່ອເຮົາພໍ້ຄົນທີ່ຢາກເຮັດທຸລະກິດ ຢາກຄ້າ ຢາກຂາຍ ຫຼືວ່າຢາກສ້າງ ຢາກມີລາຍໄດ້ຈາກຈຸດໆນີ້ ກະເພັດເມືອງລາວກະພາເຮັດ ພາທຳ ພາສ້າງ ໂດຍເອົາປະສົບການທັງໝົດ ພາເຮັດ ພາລຸຍທ່ານ. ສະນັ້ນຖືວ່າມາຮອດປັດຈຸບັນນີ້ ຖືວ່າແໜ້ນແຟ້ນເນາະ ແລ້ວກະຊິສ້າງປາກົດການແບບນີ້ໄປເລື້ອຍໆ ເລື້ອຍໆ ເລື້ອຍໆ ທຳງານທຸກວັນເນາະ ທີມງານເຮົາ ເພັດເມືອງລາວທຳງານທຸກວັນ. ບາງຄົນວ່າ ສາມາດທຳງານໄດ້ທຸກມື້ ຄືວ່າເກັ່ງແທ້ ມັນບໍ່ໄດ້ເກັ່ງນະທ່ານ. ເຮົາເຄີຍເຮັດ ເພາະເຮົາເຊື່ອວ່າການເຮັດທຸລະກິດກໍຄືກັບເຮັດວຽກອື່ນໆນັ້ນແຫຼະ ເຮັດທຸລະກິດເຄືອຂ່າຍກໍຄືວຽກອື່ນໆນັ້ນແຫຼະທ່ານເນາະ ບໍ່ຕ່າງກັນດອກ. ສະນັ້ນຖືວ່າຖ້າເຮົາເຮັດທຸລະກິດເຄືອຂ່າຍ ເໝືອນກັບເຮົາໄປເຮັດວຽກກິນເງິນເດືອນເນາະ ກິນເງິນເດືອນຫຍັງກໍແລ້ວແຕ່ເນາະ. ສະນັ້ນ ເຈົ້າກໍຕ້ອງຕື່ນມາແຕ່ເຊົ້າ ຕຽມໂຕ ແລ້ວກໍໄປເຮັດວຽກແມ່ນບໍ່? ຮອດເດືອນກຳນົດນັດໝາຍກໍໄດ້ເງິນເດືອນ. ເຮົາກໍຍັງພາກັນເຮັດ ພາກັນຮຽນມາຈັກເທົ່າໃດປີ ເຂົ້າວຽກກໍໄປຮຽນວຽກໃໝ່ອີກຈັກເທົ່າໃດປີ ເພື່ອຈະໄປໄດ້ຕົງນັ້ນ ແລ້ວກໍເພື່ອຈະໄປຕື່ນແຕ່ເຊົ້າ ແລ້ວກໍໄປຈັ່ງຊັ້ນ ທຸກມື້ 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 ຈົນຮອດມື້ເຮົາກະສຽນອາຍຸ ຮອດໄວກະສຽນວ່າຊັ້ນຊະ. ຖ້າວ່າຄືເຮົານີ້ມາເຮັດທຸລະກິດ ມັນເປັນການອິດສະຫຼະເນາະ ຂ້າພະເຈົ້າເຮັດທຸລະກິດອິດສະຫຼະ ຖືວ່າອິດສະຫຼະ ແຕ່ອິດສະຫຼະດັ່ງກ່າວ ບໍ່ແມ່ນວ່າຢາກເຮັດຫຍັງກໍໄດ້ຕາມໃຈເຈົ້າຂອງ ກໍບໍ່ແມ່ນ. ຄຳວ່າອິດສະຫຼະກໍຄືອິດສະຫຼະທາງຄວາມຄິດເນາະ ອິດສະຫຼະການວາງແຜນ ອິດສະຫຼະໃນການສ້າງລາຍໄດ້ໂດຍທີ່ບໍ່ມີເພດານຈຳກັດ. ແຕ່ບໍ່ແມ່ນວ່າເຊົ້າຊາມເຢັນຊາມ ຫຍັງກໍໄດ້ ຖືອິດສະຫຼະ ບໍ່ເຮັດກໍໄດ້ ກໍແມ່ນເນາະ ແຕ່ວ່າຄວາມສຳເລັດມັນບໍ່ໄດ້ເກີດຂຶ້ນຈາກຄົນທີ່ບໍ່ມີຜົນງານ. ສະນັ້ນ ເຮົາເຂົ້າໃຈວ່າ ປຽບທຽບທຸລະກິດມາແລ້ວນະ ເຮົາກໍມາເຮັດວ່າເຮັດຈັ່ງໃດ ເໝືອນກັບຄົນເຮັດວຽກເຂົ້າ ເຂົ້າການປົກກະຕິເນາະ ເຮົາເຂົ້າການ ເຮົາກໍເຮັດທຸລະກິດຂອງເຮົາເໝືອນເຮົາເຂົ້າການ ເຮັດທຸກວັນ ທຸກວັນ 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 ທຸກວັນ. ແຕ່ຂ້າພະເຈົ້າເຊື່ອວ່າ ເຮົາມາຂັບເຄື່ອນຮູບແບບທຸລະກິດແບບເຄືອຂ່າຍ ແລະ ເຮັດທຸກວັນ ຜົນໄດ້ຮັບຕ່າງໆ ຍ່ອມແຕກຕ່າງຈາກງານອື່ນສະເໝີ. ສະນັ້ນ ຂ້າພະເຈົ້າກໍເລີຍວ່າ ເຮັດທຸກມື້ ທຸກມື້ ຊິເຮັດໄປເລື້ອຍຈົນກະສຽນ ຄືກັນກັບເພື່ອນ ຄືກັນກັບໝູ່ ໝູ່ຂ້າພະເຈົ້າກໍເຮັດວຽກກໍຫຼາຍເນາະ ເຂົາກໍເຂົ້າການທຸກວັນເໝືອນກັນ ຂ້າພະເຈົ້າຄືກັນ ຂ້າພະເຈົ້າກໍຖືວ່າເຮັດແບບວຽກການປົກກະຕິແບບໝູ່ເຮັດນະ ກໍໄປປົກກະຕິ ຈັນຮອດສຸກ ເສົາອາທິດເຂົ້າອອບຟິດນະ ແຕ່ໝູ່ຍັງໄດ້ພັກເນາະ ຂ້າພະເຈົ້າເສົາອາທິດເຂົ້າອອບຟິດກໍມີງານຕໍ່ ກໍເຮັດແບບຈັ່ງຊັ້ນແຫຼະ ເຮັດທຸກມື້ທຸກມື້ ແຕ່ວ່າເຮົາກໍຕ້ອງມີແຜນຂອງເຮົາເອງເລີຍ. ຄວາມເປັນທຸລະກິດເຮົາເນາະ ເຮົາອິດສະຫຼະທາງດ້ານຄວາມຄິດ ທາງດ້ານການວາງແຜນ ທາງດ້ານການລົງມືທຳເນາະ ແຕ່ບໍ່ແມ່ນວ່າໃສ່ເຊົ້າຊາມເຢັນຊາມ ແລ້ວກໍຊິປະສົບຄວາມສຳເລັດເນາະ ອັນນີ້ຝາກໄວ້ໃຫ້ຄິດເດີທ່ານເນາະ. ສະນັ້ນ ກະບວນການຂອງເຮົານີ້ຂັບເຄື່ອນຊັດເຈນທຸກກະບວນການເນາະ. ສະນັ້ນ ເພັດເມືອງລາວທ່ານເດີ ດຽວເບິ່ງຕິດຕາມໄປນຳກັນເນາະ ວ່າມື້ນີ້ຊິຈຸດໃດເຮັດໃດແດ່. ຕອນນີ້ຂ້າພະເຈົ້າກຳລັງມາແວ່ເຕີມໄຟລົດກ່ອນ ແວ່ເຕີມໄຟລົດທ່ານເນາະ ກຳລັງຖອຍເຂົ້າເຕີມໄຟຢູ່. ເຕີມໄຟລົດກ່ອນ ເພາະເຮົາໃຊ້ລົດໄຟຟ້າໃນການເຄື່ອນ ລຸຍກັນທຸກມື້ ລຸຍກັນທຸກວັນ ບໍ່ມີມື້ພັກ. ແຕ່ກໍມັກ ແລະກໍຮັກໃນວຽກທີ່ເຮົາທຳເນາະ ບໍ່ແມ່ນວ່າບໍ່ມີມື້ພັກ ແລ້ວກໍອຸກໃຈມະໂນໄນ ບໍ່ແມ່ນເນາະ. ໄປເພື່ອນໆ ໄປກັນ.